ຊື້ໝາກເງາະປ່າຕົວນີ້. ຊື້ໝາກເງາະ ໝາກເງາະຫຍັງນະ? ໝາກເງາະປ່າ. ເອົາແຫຼະ ມີຮອດໝາກເງາະບາດນີ້ເນາະ. ໄປປູກໝາກເງາະຕອນໃດນີ້? ຮະ? ໄປປູກໝາກເງາະຜູ້ໃດນີ້? ທາງຫຼັງບ້ານ. ຢູ່ຫຼັງບ້ານພຸ້ນ. ບໍ່ຫວານເນາະ ບໍ່ຫວານກໍ 10 ພັນເດີໝາກໜຶ່ງ. ສະບາຍດີເດີພີ່ນ້ອງເດີ. 2 ແສນ. ໃຫ້ສັງແກ້ວຊິມ. ຮະ? 10 ພັນເດີໝາກໜຶ່ງ. ໝາກໜຶ່ງ 10 ພັນ ບັດຖົງໜຶ່ງບັດ 40. ວ້າວເລີຍ ໄປຊິຂາຍແກະກິນຢູ່ວ່າເນາະ. ໂອ້ ມັນຕ້ອງຊິມມັນກ່ອນເນາະ. ໃຫ້ມັນ ຮະ? ຊິມ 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 ຊິມພີ້ໄດ້ນີ້ນະ. ຊິມເບິ່ງມັນ. ຫວານບໍ່? ໃຫ້ຊິມ ໄປໆ ນີ້ຊິມາ ຊິມມາ ໃຊ່ ພໍແລ້ວບໍ່? ເອົາອີກ ເອົາ ເອົາ ຊິມ. ຊິໄປໃສ? ໃຫ້ຊິມນຳກັນແລ້ວ ວ່າຫວານບໍ່ນະ. ເອົາ ຊິມ ຊິມກ່ອນເນາະ. ໃຫ້ຊິມບໍ່? ຊິມ. ເອົາ ຂ້ອຍບໍ່ຊິມນະ ຂ້ອຍ ຊິມເດ້ ຂ້ອຍຊິກິນເລີຍ. ຂອບໃຈ ຂອບໃຈ. ເບິ່ງເດີ ຖ້າວ່າບໍ່ຫວານນີ້ຄືນໄດ້ບໍ່ ເພິ່ນເວົ້າຫັ້ນນະ. ບໍ່ໄດ້ ໃໝ່ໄດ້ ໃໝ່ໄດ້. ມັນບໍ່ຫວານນະ ບໍ່ຊື້ຊ່ອຍ. ບໍ່ຊື້ຊ່ອຍນະ. ໄປ ບໍ່ເຮັດຫຍັງໃຫ້ຊິມເນາະ. ເອົາແຫຼະ ຍັງບໍ່ເປັນຫຍັງ ເມຍຂ້ອຍຊິມກໍໄດ້. ໃຫ້ເມຍຊິມບໍ່? ເອົາໄວ້ໃຫ້ນະ. ຂອບໃຈເດີ. ບໍ່ໄດ້ເນາະ ໃຫ້ບໍ່ຈິດອ້ອຍ ປ້ອນກໍໄດ້. ເອົາເບິ່ງໄປ ເຮັດເບິ່ງດູ ຫວານຢູ່ບໍ່? ປ້າ ຊິເບິດຖົງໜຶ່ງແລ້ວ. ບໍ່ ຄັນວ່າຫວານກໍຈຶ່ງຊິຊື້ຊ່ອຍເພິ່ນ. ຄັນສົ້ມແລ້ວຊະ ຄັນສົ້ມກໍສົ່ງຄືນ. ເອົາ ເຈົ້າເມົາບາດນີ້. ເທົ່າໃດກໍ? 120,000. 120,000. ແມ່ນ. ຄ່າຫິ້ວ 100,000 ກໍເອົາແລ້ວວ່າ. ຄ່າຫິ້ວ ໄປເອົານຳຜູ້ ມີຄ່າຫິ້ວກໍເອົາຜູ້ຂາຍໄປແລ້ວ. ບໍ່ໄດ້ໄກກັນປານໃດ ກໍໄດ້ນ້ຳຊຸບຈັກໜ້ອຍ. ບໍ່ວ່າດອກ ບໍ່ ເຈົ້າກໍໄດ້ກິນເດ້ ຂ້ອຍກໍຈະໃຫ້ເຈົ້າກິນຫັ້ນ. ເອົາເລີຍ ໄດ້ຂາຍເງິນ ບໍ່ຫຍັງກໍໃຫ້ຊື້ ເຮົາກໍໃຫ້ເພິ່ນກິນນີ້ເດ້. ຂອງເຈົ້າຖົງໜຶ່ງບໍ່? ແມ່ນ ຖົງໜຶ່ງ ຖົງໜຶ່ງ. ເອົາເລີຍ ເອົາໄວ້ກິນໂລດເດີ. ຂອບໃຈເດີ. ເອົາໄວ້ກິນໂລດ. ນີ້ໆ ໄປຖົງໜຶ່ງໃຫ້ນີ້ ຮະ ຊ່າງແກ້ວນີ້ນະ. ແມ່ນໆ ຜູ້ຂາຍເດ້ຈ້ະ. ຜູ້ຂາຍບໍ່ກິນ ເອົາແລ້ວເຈົ້າ. ແຕ່ວ່າຜູ້ຂາຍກໍຢາກຢູ່ຈັກນີ້ເນາະ ແຕ່ວ່າມາຢາກ ບໍ່ ຢ້ານແຕ່ຢາກຂາຍຊື່ນະ ແຕ່ວ່າບໍ່ກິນ ບໍ່ກ້າກິນນະ. ເອົາ ຫາຊິມນຳກັນໄດ້ ຜູ້ຂາຍກໍຊິມຄືກັນເດ້. ທາງນີ້ບໍ່ຜູ້ຂາຍ ເຈົ້າຂອງເພິ່ນບໍ່ນີ້? ໄປປ່ຽນໂລດ. ແຕ່ວ່າຜູ້ຂາຍນະ ສ່ວນຫຼາຍຈະບໍ່ຄ່ອຍໄດ້ກິນໃດ ເພາະວ່າເພິ່ນຢາກໄດ້ ເພິ່ນຢາກຂາຍເດ້ ຄັນກິນບັດ ກຳໄລບໍ່? ກຳໄລເດ້. ປ່ຽນເດີ ໝາກນ້ອຍເນາະ ບໍ່ປ່ຽນ. ຊື່ໃດກໍຜູ້ຂາຍນະ? ຊື່ປຸກກີ້. ໂອ້ ນ້ອງປຸກກີ້ ອັນເພິ່ນມາຂາຍໝາກຕ້ອງມື້ນັ້ນບໍ່? ຕິໜ້ອຍໜຶ່ງໝາກຕ້ອງເຈົ້ານະ ມັນສົ້ມ ມັນສົ້ມ. ບໍ່ກິນຄືຫວານຢູ່ແລ້ວລະ. ໃຫ້ກິນຄື ຄັນແມ່ນວ່າບໍ່ແຊນເວົ້າຍັງຫວານ ນີ້ບໍ່ແຊນຍັງຢູ່ນີ້. ແມ່ນບໍ່ຕົວນັ້ນ? ລອງເລີຍຕິ. ແມ່ນ ເອົາໃຫ້ຊຸມພໍ່ຊ່າງເດ້ເມືອຖົງໜຶ່ງ. ບໍ່ ມັນກໍພໍດີ ອັນ ກິນກັບອັນເກືອ ຂອງເຈົ້າກໍກິນສົ້ມເນາະ. ມັນກໍສົ້ມແລ້ວຊິດອກ ເວົ້າເຈົ້າກໍບໍ່ເວົ້າແນ່ ຜູ້ນີ້ກໍໄດ້. ເອົາ ຢອກໆ ນ້ອງບໍ່ເຊື່ອພີ່ນ້ອງເດີ. ໃຈຫຼາຍເນາະ ບອກແມ່ອືໆ ດີ. ບໍ່ ເພິ່ນກໍໃຈດີໄດ໋ ເພິ່ນມາສົ່ງຮອດເຖິງໝ່ອງ ບໍ່ຕ້ອງແບບວ່າໄປຊື້ຢູ່ຕະລຸມຕະຫຼາດເນາະ. ແຊນ ເອິ້ນແລ້ວພຸ້ນ ຫັ້ນ ຂ້າມຫົວວ່າໄດ້ບາດນີ້. ສາມຖົງອີ່ຫຼີໃດ໋. ໂອ້ ເຈົ້າຊ່າງ ຫຍັງບາດນີ້ພີ່ນ້ອງເອີຍ ຕະກີ້ສອງຖົງ ບັດນີ້ສາມຖົງ. ໂທ້ ພີ່ນ້ອງ ເອີຍ ຊື້ໝາກເງາະປ່າຕົວນີ້ ຊື້ໝາກເງາະ ໝາກເງາະຫຍັງນະ? ໝາກເງາະປ່າ ເອົາແຫຼະ ມີຮອດໝາກເງາະບາດນີ້ເນາະ ໄປປູກໝາກເງາະຕອນໃດນີ້ ຮະ? ໄປປູກໝາກເງາະຜູ້ໃດນີ້? ທາງຫຼັງບ້ານ ຢູ່ຫຼັງບ້ານພຸ້ນ. ໂອ້ຍ ພີ່ນ້ອງເອີຍເນາະ ເພິ່ນວ່າປູກໝາກເງາະໄວ້ຕອນໃດ ຈົນເປັນໝາກ ຈົນໄດ້ປິດຂາຍເນາະ. ຖົງ 20,000 ຄັກແນ່ດີ. ຈັກຖົງອັນນີ້? ຖົງລະ 40. ໃຊ້ໝາກເງາະໃຜວ່າຈັກເທື່ອ? ເງາະຜູ້ນັ້ນໄງ. ຜູ້ນັ້ນນັ້ນ ຜູ້ນັ້ນກໍໃຫ້ຜູ້ນັ້ນແຫຼະ. ມີຈັກຖົງ? ສາມ. ມີແຕ່ສາມ. ເປັນຫຍັງເອີຍ ຂ້ອຍຊິໄດ້ໄປຂາຍຕໍ່ອີກແລ້ວບາດນີ້ນະ. ແລ້ວແຕ່ເຈົ້າ. ຜູ້ໃດເດ້ຊິມາຊື້ຊ່ອຍຂ້ອຍບາດນີ້ເນາະ? ບໍ່ວຽງ ບໍ່ວຽງ. ຮະ ຕ້ອງຊ່ອຍກັນໄດ໋ແບບນີ້ໄດ໋. ຮະ ບໍ່ຈິດ. ຊ່ອຍກັນແບບນີ້ເນາະ. ຖົງເທົ່າໃດກ່ອນຊະນີ້ນະ? ຖົງລະ 40. ຖົງລະ 40 ເບິດນີ້ເທົ່າໃດ? ໄປຊື້ເນາະ. ຮະ ສາມຖົງເທົ່າໃດ? ສາມຖົງນະ. 150,000 ຂາຍບໍ່? ເອົາແລ້ວ. ເຮີ້ຍ ສາມຖົງ 100,000. ແມ່ນີ້. ສາມຖົງເທົ່າໃດອະ? ຖາມເອົາ. ອ້າວ ບາດນີ້ ຖົງ 40 ສາມຖົງ 150,000 ຂາຍບໍ່? 200,000 ຊະ. 200,000. ໂອ້ ເວົ້າອະໄລກັນເນາະ. 200,000 ຕໍ່ເດ້. 200,000 ເບິດໃນໂຕຍັງບໍ່ມີຮອດ 200,000 ຢູ່. ສາມຖົງ 100,000. ເອີ ໂອ້ຍ 80. ໂຕ 80 ໂຕ 150,000 ລາວຍັງບໍ່ຂາຍ. 120,000. 120,000 120,000 ບໍ່? 120,000. ແມ່ນບໍ່? 120,000. 130,000 ອີກບາດນີ້. ຄ່າຜູ້ຫິ້ວເຖິງ 10,000. ສາມຖົງ 100,000. ເອີ ເອົາໄດ້. ເອີ ພີ່ນ້ອງເອີຍ ຫວານຢູ່ບໍ່ລະ? ເຮັດເຈົ້າຂອງ ຕ້ອງຊີມເບິ່ງກ່ອນໄດ໋ເນາະ. ເອີ ຄັນມັນຫວານຈັ່ງຊິຊື້ ຄັນມັນບໍ່ຫວານນະບໍ່ຊື້. ວ່າໃໝ່ເດ້. ຮະ? ໃໝ່ເດ້ ຄັນຫວານ. ຊິໃໝ່ຫຍັງ ຢາກ ອ້າວ ມັນບໍ່ຫວານເນາະ ມັນບໍ່ຫວານກໍ 10,000 ເດີ ໝາກໜຶ່ງ. ສະບາຍດີເດີພີ່ນ້ອງເດີ. 200,000. ໃຫ້ສັງແກ້ວຊິມ. ຮະ? 10,000 ເດີ ໝາກໜຶ່ງ. ໝາກໜຶ່ງ 10,000 ບັດຖົງໜຶ່ງບໍ່ 40. ເອີ ວ້າວເລີຍ ໄປຊິຂາຍແກະກິນຢູ່ວ່າເນາະ. ເອີ ໂອ້ ມັນຕ້ອງຊີມເບິ່ງກ່ອນເນາະ. ເອີ ຄັນມັນ ຮະ? ຊີມ ຊີມ ຊີມ. ເອີ ຊີມພີໄດ້ນີ້ນະ. ຊີມເບິ່ງກ່ອນ. ຫວານບໍ່? ໃຫ້ຊີມ ໄປໆ ນີ້ຄືມາ ອີກມາ ໃຊ່ ພໍແລ້ວບໍ່? ເອົາອີກ ເອົາ ເອົາ ຊີມ. ຖືໄປໃສ? ໃຫ້ຊີມເໝືອນກັນແລ້ວ. ໂອ້ ວ່າຫວານບໍ່ນະ? ເອົາ ຊີມ ຊີມກ່ອນເນາະ. ໃຫ້ຊີມບໍ່? ຊີມ. ເອົາ ຂ້ອຍບໍ່ຊີມນະ ຂ້ອຍ ຊີມເດ້ ຂ້ອຍຊິກິນເລີຍ. ຂອບໃຈ ຂອບໃຈ. ເບິ່ງເດີ ຖ້າວ່າບໍ່ຫວານນີ້ຄືນໄດ້ບໍ່ ເພິ່ນເວົ້າຫັ້ນນະ. ບໍ່ໄດ້ ໃໝ່ເດ້ ໃໝ່ເດ້. ມັນບໍ່ຫວານນະ ບໍ່ຊື້ຊ່ອຍ ບໍ່ຊື້ຊ່ອຍເນາະ. ໄປ ຊິເບິດເລີຍຕິ. ນະ ຂ້ອຍກຳລັງກິນໝາກດຽວໜຶ່ງ. ເປີເຊັນ ມັນເປັນໃດ? ໝາກຂ້ອຍຊີມນີ້ສົມ ຫວານແທ້. ຫວານບໍ່? ຊີມໝາກໜຶ່ງບໍ່ທົ່ວປາກ. ຕ້ອງສີ່ຫ້າໝາກ. ຕ້ອງຫຼາຍໝາກບໍ່? ບໍ່ເຮັດຫຍັງໃຫ້ຊີມເນາະ. ເອົາແຫຼະ ຍັງບໍ່ເປັນຫຍັງ. ເມຍຂ້ອຍຊີມກໍໄດ້. ໃຫ້ເມຍຊີມບໍ່? ເອົາໄວ້ໃນນະ. ຂອບໃຈເດີ ບໍ່ໄດ້ເນາະ ໃຫ້ບໍ່ຈິດອ້ອຍ ປ້ອນກໍໄດ້. ເບິ່ງໄປ ເບິ່ງຢູ່ນີ້ ຫວານຢູ່ບໍ່? ປ້າ ຊິເບິດຖົງໜຶ່ງແລ້ວ. ບໍ່ ຄັນວ່າຫວານກໍຈຶ່ງຊິຊື້ຊ່ອຍເພິ່ນ. ຄັນສົ້ມເດີຊະ ຄັນສົ້ມກໍສົ່ງຄືນ. ຄັນສົ້ມມັນສົ່ງຄືນເນາະ. ໂອ້ຍ ມັນເບິດຫຼາຍ ຊິເບິດຖົງໜຶ່ງນີ້ໄດ໋ເຮີ້ຍ ເນາະ. ເອົາ ເຈົ້າເມົາບາດນີ້. ໂອ້ ບໍ່ ໄປຊື້ຊ່ອຍໄລ່ໝາກ 10,000. ເອີ ບໍ່ຊື້ອີກເຮັດ ມັນເບິດຫຼາຍໝາກແລ້ວນີ້ ກວ່າຊິເບິດຖົງໜຶ່ງ. ຂອງເພິ່ນຊິເຫັນນະ. ຊ່າງເຮັດແທ້ນີ້. ໄອ້ ຫວາຍກັນຈັກລີ້ນີ້. ຄົນບໍ່ໄດ້ເອົາເມຍມາທຳໃຈເດີ. ໃຊ່ບາດນີ້ ຈ່າຍເງິນໃຫ້ເຈົ້າແມ່ນບໍ່? ເຈົ້າເວົ້າຂໍເຈົ້າຂອງງົວ. ອ້າວ ບໍ່ຈ່າຍເຮົາກໍໄດ້ນະ. 200,000. ບ້າດອກ ມັນຊິຈ່າຍບໍ່ແສນຖົງໜຶ່ງນະ. ເຈົ້າເອົາໃຫ້ແລ້ວກ່ອນເນາະ. ເທົ່າໃດເກາະ? 120,000. 120,000. ແມ່ນ. ຄ່າຫິ້ວ 100,000 ກໍເອົາແລ້ວວ່າ. ຄ່າຫິ້ວ ໄປເອົານຳຜູ້ ມີຄ່າຫິ້ວກໍເອົາຜູ້ຂາຍໄປແລ້ວ. ບໍ່ໄດ້ໄກກັນປານໃດ ກໍໄດ້ນ້ຳຕຸກຈັກໜ້ອຍ. ວ່າດອກ ບໍ່ ເຈົ້າກໍໄດ້ກິນເດ້ ຂ້ອຍກໍຈະໃຫ້ເຈົ້າກິນຫັ້ນ. ເອົາເວີຍ ໄດ້ຂາຍເງິນ ເອົາຫຍັງກໍໃຫ້ຊື້ ເຮົາກໍໃຫ້ເພິ່ນກິນນີ້ເດ້. ຂອງເຈົ້າຖົງໜຶ່ງບໍ່? ແມ່ນ ຖົງໜຶ່ງ ຖົງໜຶ່ງ. ເອົາເລີຍ ເອົາໄວ້ກິນໂລດເດີ. ເອີ ຂອບໃຈເດີ. ເອົາໄວ້ກິນໂລດ. ນີ້ ໄປຖົງໜຶ່ງໃຫ້ນີ້. ຮະ? ຊ່າງແກ້ວນີ້. ແມ່ນໆ ຜູ້ຂາຍເດ້. ຜູ້ຂາຍບໍ່ກິນ ເອົາແລ້ວເຈົ້າ ແຕ່ວ່າຜູ້ຂາຍກໍຢາກຢູ່ຈັກນີ້ເນາະ ແຕ່ວ່າມາຢາກ ບໍ່ ຢ້ານແຕ່ຢາກຂາຍຊື່ນະ ແຕ່ວ່າບໍ່ກິນ ບໍ່ກ້າກິນນະ. ເອົາ ຫາຊີມນຳກັນໄດ້ ຜູ້ຂາຍກໍຊີມຄືກັນເດ້. ທາງນີ້ວ່າຜູ້ຂາຍ ເຈົ້າຂອງເພິ່ນບໍ່ນີ້? ໄປປ່ຽນ ແຕ່ວ່າຜູ້ຂາຍນະ ສ່ວນຫຼາຍຈະບໍ່ຄ່ອຍໄດ້ກິນໃດ ເພາະວ່າເພິ່ນຢາກໄດ້ ເພິ່ນຢາກຂາຍເດ້ ຄັນກິນບັດ ກຳໄລ ກຳໄລເດ້. ປ່ຽນເດີ ໝາກນ້ອຍເນາະ ບໍ່ປ່ຽນ. ຊື່ໃດກໍຜູ້ຂາຍນະ? ຊື່ປຸກກີ້. ໂອ້ ນ້ອງປຸກກີ້ ອັນເພິ່ນມາຂາຍໝາກຕ້ອງມື້ນັ້ນບໍ່? ຕີໜ້ອຍໜຶ່ງ ໝາກຕ້ອງເຈົ້ານະ ມັນສົ້ມ ມັນສົ້ມ. ບໍ່ກິນຄືຫວານຢູ່ແລ້ວລະ. ໃຫ້ກິນຄື ຄັນແມ່ນວ່າບໍ່ແຊນເວົ້າຍັງຫວານ ນີ້ບໍ່ແຊນຍັງຢູ່ນີ້. ແມ່ນບໍ່ຕົວນັ້ນ? ລອງເລີຍຕິ. ແມ່ນ ເອົາໃຫ້ຊຸມພໍ່ຊ່າງເດ້ ເມືອຖົງໜຶ່ງ. ບໍ່ ມັນກໍພໍດີ ອັນ ກິນກັບອັນເກືອ ຂອງເຈົ້າກໍກິນສົ້ມເນາະ. ມັນກໍສົ້ມແລ້ວຊິດອກ ເວົ້າເຈົ້າກໍບໍ່ເວົ້າແນ່ ເ ເອົາ ຢອກໆ ນ້ອງບໍ່ເຊື່ອພີ່ນ້ອງເດີ ໃຈຫຼາຍເນາະ. ບໍ່ ເພິ່ນກໍໃຈດີໄດ໋ ເພິ່ນມາສົ່ງຮອດເຖິງໝ່ອງ ບໍ່ຕ້ອງແບບວ່າໄປຊື້ຢູ່ຕະລຸມຕະຫຼາດເນາະ. ແຊນ ເອີ້ນແລ້ວພຸ້ນ ຫັ້ນ ຂ້າມຫົວວ່າແລ້ວບາດນີ້ ເນາະ. ສະບາຍດີ ສະບາຍດີ. ສະບາຍດີເດີບໍ່ຈິດ ສະບາຍດີເດີບໍ່ແຊນ. ເອົາໄດ້ບໍ່ນີ້? ໂຢ ຢາກເບິດພຸ້ນແຫຼະ. ຢາກເບິດ ຢາກເບິດພຸ້ນແຫຼະເນາະ ຊໍຫຍັງ. ຂອບໃຈ ຂອບໃຈ. ເອົາອີກໝາກໜຶ່ງ. ໂດຍ. ໂດຍ ໂດຍ ເອົາ ຂອບໃຈ ຂອບໃຈຄືກັນ. ໂອເຄ ໂອເຄ ໃຫ້ໝາກເງາະ ໃຫ້ໝາກເງາະຂ້ອຍກໍ ມັນຫວານຫຼາຍ ໂອເຄ. ຂອບໃຈຫຼາຍເດີ. ໂອ້ຍ ມື້ໜ້າມື້ໃນມາຂາຍໃໝ່ອີກເນາະ. ເພິ່ນຈະເອົາຫຍັງເດ້ມາຂາຍບັດນີ້? ໝາກຂໍ້ບໍ່ມີບໍ່? ຫຶ? ໝາກຂໍ້ເນາະ ບໍ່? ບໍ່ສຸກ ໂອ້ຍ ສຸກບໍ່ສຸກບໍ່ຈັກແລ້ວ. ວ່າແລ້ວເຫັນເນາະ ຂໍ້ຍັງນ້ອຍຢູ່ ບໍ່ສຸກແຂງ. ອ່ະ ໃຫ້ຊ່າງ ໃຫ້ຊ່າງຊ້ຳ. ກິນໝາກລຸງກ່ອນຢູ່ເມືອເຮົາ. ແຊບຢູ່ໃດ໋ ພໍກິນຢູ່. ໄວ້ລຸ້ນເພິ່ນເມືອແຫຼະ. ວ່າ ອ້າວ ອັນນີ້ບໍ່ຈິດໃຫ້ເດີ. ອໍ ບໍ່ຈິດເຈົ້າກໍຊື້ຊ່ອຍດີບໍ່ເຈົ້າກະ? ຊ່ອຍເຈົ້ານະ ເຈົ້າໄດ້ເຈົ້າໃຫ້ຊ່ອຍບໍ່? ເອົາຊ່ອຍແລ້ວເນາະ ຊ່ອຍກັນເນາະ. ໂອ້ເນາະ ມາບໍ່ໄດ້ກໍແຊນ ແຕ່ບໍ່ແຊນເມົາກໍຍອມຄືກັນເລີຍ ຊິໄດ້ລີ້ແລ້ວບັດໜ້າເດ້. ຊ່ອຍບໍ່ ຊ່ອຍກັນແລ້ວຄົນມັນກໍບໍ່ໜັກຜູ້ໜຶ່ງຜູ້ດຽວໃດ. ເຮົາກໍຊື້ໄດ້ຢູ່ ແຕ່ວ່າເຮົາຢາກໃຫ້ຜູ້ອື່ນຊື້ນຳເຮົານີ້. ໂອ້ ໂຊກດີທີ່ບໍ່ໄດ້ຂໍເມຍມື້ນີ້. ໂອ້ ອ່ະ ເດີ ເອົາດີເຈົ້າກໍໄດ້. ເອົາ ຊ່າງເວົ້າແທ້ ແຕ່ເພິ່ນຜູ້ຂາຍເພິ່ນຍັງເອົາເງິນ ທ່ານຊິວ່າຊ່ອຍກັນແຫຼະເນາະ. ເພິ່ນເມືອແລ້ວ ທ່ານຊິວ່າຊ່ອຍກັນເນາະ. ຂອບໃຈ. ເນາະ ຊ່າງ ຊື້ຊ່ອຍກັນນະເນາະ. ແຊບຢູ່ໄດ໋ຫວານຢູ່ເນາະ ຫວານໆ. ລືມເລືອກໄປພຸ້ນນະ. ເປັນນຳຜູ້ສາວຂາຍບໍ່ຈັກເຄີຍ. ຮະ? ຜູ້ສາວຂາຍບໍ່? ບໍ່ ຜູ້ສາວບໍ່ຂາຍກໍແຊບຫວານຢູ່. ອໍ ປານນັ້ນຍັງບໍ່ເຊື່ອ. ແລ້ວລະບໍ່ຊ່າງແກ້ວ? ແລ້ວແລ້ວ. ອໍ ເນາະ ໄວໆຂະໜາດ ໄວຂະໜາດເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ອໍ ເພິ່ນມາພິມເຮົາໄວ້ເດ້ນີ້ ນ້ອງບອຍ ຈັດການແມ່ນີ້ ເພິ່ນມາພິມລາຍໄວ້ເດ້ນີ້. ໂອ້ ງານ ເຈົ້າວ່າຕົວນັ້ນເຈິກລະ ໝອກໆນະ ເນາະ. ພິມ ມາພິມລາຍໄວ້ເດ້ນີ້. ເອົາເກີບບໍ່? ເອົາເກີບປັ່ນ ປັ່ນ ປັ່ນ. ເອົາເກີບປັ່ນ. ເອົາເກີບເອົາ. ເອົາເກີບເຮົາແບບນີ້ນະ ປັ່ນ ປັ່ນເອົາ ມັນກຳລັງຊິໝັ້ງເນາະ. ແມ່ນ. ມັນກຳລັງຊິໝັ້ງພີ່ນ້ອງເອີຍ ມັນຕິດເລີຍແຫຼະນີ້ນະ. ເກີບກໍບໍ່ໄດ້ໄປຫາຍາກ ບໍ່ໄດ້ໄປຫາຍາກນະ ປົດເອົາໂລດ. ຢູ່. ເກີດກັບພົດເອົາໂລດນະ ພີ່ນ້ອງເອີຍ. ພີ່ນ້ອງເອີຍ ພໍດີເພິ່ນມາພິມຮອຍໄວ້ເນາະ. ແລ້ວເນາະ ຊ່າງເຮັດມື້ນີ້ ໂອ້ ໄວດີພີ່ນ້ອງເອີຍ ມາມື້ນີ້ຈວດຈາດດີໆ. ວ່າແຕ່ວ່າມີວຽກໃຫ້ເພິ່ນເຮັດນະ ຊ່າງແກ້ວນີ້ເນາະ ຊ່າງແບບເລັ່ງດ່ວນ. ຍັງເຫຼືອແຕ່ເກັບກະໂລບໍ່ຊ່າງບັດນີ້? ອໍ ເຫຼືອແຕ່ເກັບກະໂລ. ໄວດີ. ໃສ່ນັ້ນແຫຼະມາ ຄືກັນເນາະ ຄືກັນເນາະ ຄົນລະພະແນກ. ໂອ້ຍ ນີ້ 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 ແບບນີ້ກໍເຮັດບັດນີ້. ໝານ້ອຍ ໝາໂຕໝອກໆ ໄດ້ກິນນີ້ເດ້. ມັນກຳລັງຊິໝັ້ງເນາະ ເກັບຫ້າມັນສຸດທ້າຍ ສຸດທ້າຍແລ້ວ ແລ້ວມັນນ້ອງບອຍບໍ່? ສຸດທ້າຍແລ້ວນ້ອງບອຍ ມີແຕ່ລະວັງຄືເພິ່ນມາອີກແຫຼະ. ແນວມັນມານັ້ນເດ້ພີ່ນ້ອງເອີຍ ມັກແທ້ໃດ ໄກ່ແດ່. ໂອ້ຍ ວ່າແຕ່ເຫັນແລ້ວພີ່ນ້ອງເອີຍ. ບໍ່ໄດ້ຈັກຄົນເຮົາໄດ້. ຄືໄກ່ກະມັນຊິມາ ຂ້ອຍໄດ້ເກັບງານນີ້. ໂອ້ຍ ລາວເອົາມືລູບເອົາໂລດ. ເອົາ ພີ່ນ້ອງ ສາຍເຂົ້າເພິ່ນເດ້. ເຈົ້າ ເຮັດຫຍັງບາດນີ້ ເຮັດຫຍັງບາດນີ້? ອາບນ້ຳໃຫ້ຄົນນ້ອຍບໍ່? ໂອ້ຍ ຮ້ອນບໍ່? ຮຽບຮ້ອຍບາດ ດຽວຊິລາພາຈາກແລ້ວບາດນີ້. ຄ່ຳແລ້ວບໍ່ບາດນີ້? ໂດຍ ຄ່ຳແລ້ວ ຄ່ຳເດ້ ຮອດກັນ. ເພື່ອຮອດເນາະ. ໂອ້ຍ ວ່າທາງດຽວນີ້ຍາກ. ໂອ້ 5 ໂມງເຄິ່ງໄງເດ້. ນີ້ ມັນສູງຕາເວັນຊື່ໆຊະ. ອ້າວ 6 ໂມງນີ້ກໍມືດເດ້ນີ້. ແມ່ນ. ໄປເນາະ ເພື່ອເມືອຮອດເນາະ. ເດີນທາງປອດໄພ. ໂດຍ ໂດຍ ໂຊກດີ ໂຊກດີ ເດີນທາງປອດໄພເດີ. ໂດຍ. ຊ່າງເພິ່ນເມືອໄດ້ພີ່ນ້ອງ ທາງນ້ອງຫຼ້າເພິ່ນເມືອແລ້ວເນາະ ເມືອກ່ອນແລ້ວ. ເມືອຫາໜຶ້ງເຂົ້າໜຶ້ງນ້ຳເດ້. ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນແລ້ວເນາະ ຕອນແລງເດ້. ມີຄອບມີຄົວກັນແລ້ວ ຮູ້ຈັກກິນໜຶ້ງເຂົ້າໜຶ້ງນ້ຳ. ເພິ່ນກໍຢູ່ເຮືອນເພິ່ນເອງເດ້ເນາະ ແມ່ນບໍ່? ແມ່ນ. ແຕ່ງ່າຍກັບເພິ່ນຈັດແຈງເອົາ. ມີແຕ່ຊຸມເພິ່ນເດ້. ເພິ່ນຫາຢູ່ຫາກິນເອງເພິ່ນເນາະ. ແມ່ນແຫຼະ ພີ່ນ້ອງ ເພິ່ນອອກຄອບອອກຄົວໄດ້ເດ້ ມີຫຍັງເພິ່ນກໍຫາຢູ່ຫາກິນໄປເນາະ. ອັນນັ້ນແຫຼະ. ໂອເຄ ໂອເຄ ຊ່າງແກ້ວ ຢູ່ຄ່ຳບໍ່? ແລ້ວຈັກໜ່ອຍກໍຊິໄດ້ເມືອຄືກັນແຫຼະ ຈັກໜ່ອຍກ່ອນ. ໄປ ໄປ ພີ່ນ້ອງເອີຍ ຍ່າງມາທາງນີ້ກ່ອນ. ນ້ອງໂອເຮັດຫຍັງນ້ອງໂອ? ເຮັດຕັ່ງບໍ່? ອໍ ພີ່ນ້ອງເອີຍ ເບິ່ງແດ່ ໄມ້ ສົ້ນໄມ້ນີ້ກໍເປັນຕຸງເປັນຕັ່ງໄດ້ບາດນີ້ ຄັກແລ້ວ. ເຫຼືອມາມະ ຕັ່ງກໍ ມີແຕ່ຕັ່ງກໍຍັງງາມ ພີ່ນ້ອງເອີຍ ຈັກຊ່ຳໃດ ແຕ່ຕັ່ງກໍຍັງງາມເນາະນ້ອງໂອ. ຄົບເບິດເລີຍ ທັງກະສົມກະສີ ມາຄົບເບິດແລ້ວ ສີຟ້າ. ແລ້ວເພິ່ນເຮັດຫຍັງບັດນີ້? ຊ່າງເຮັດຫຍັງ? ປູແປ້ນບໍ່? ໄດ້ຮົ່ມເລີຍເນາະ ໄດ້ຫຼາຍເຕີບເລີຍນີ້ເນາະ ໄດ້ຫຼາຍເຕີບເລີຍພີ່ນ້ອງ. ໄດ້ຫ້ອງໜຶ່ງແລ້ວເນາະ ໄດ້ຫ້ອງໜຶ່ງແລ້ວ. ໂອ້ຍ ຕູ້ແກ້ວເພິ່ນກໍຖືວ່າປິດປະຕູຮຽບຮ້ອຍພີ່ນ້ອງເອີຍເນາະ ເພາະວ່າເພິ່ນເຮັດຮົ້ວເຮັດແຄ. ອ້ອມເປັນທີ່ຮຽບຮ້ອຍບາດນີ້ເນາະ ຄັກໆ ວ້າຍ ໄປພີ່ນ້ອງເອີຍ. ໂອ້ ທາງນັ້ນກໍພາກັນຈູດກອງຂີ້ຫຍຸ້ງຂີ້ເຫຍື້ອແລ້ວບາດນີ້ ໂອ້ຍເນາະ. ຊ່ວງບັນຍາກາດຕອນແລງໆ ກໍໄຄແນ່ພີ່ນ້ອງ ບໍ່ຮ້ອນປານໃດບາດນີ້ເນາະ. ໂອ້ໂທ້ ມາເລາະເບິ່ງບັນຍາກາດຢູ່ທາງນີ້ກ່ອນພີ່ນ້ອງເອີຍ. ອໍ ລາວກໍເສຍແລ້ວທາງນີ້ກະ ໂອ້ໂທ້ ສະບາຍດີບໍ່ແຊນ. ໂດຍ ປ້າ ຄືນັ່ງໃສ່ຄັກແທ້ອັນນີ້ເນາະ. ໂອ້ຍ ສະໂລຈະໃຫ້ມັນແປນ ໃຫ້ມັນແປນບໍ່? ໂດຍ ຊິແລ້ວໄວຢູ່ບໍ່ໄດ້ບັດນີ້? ຮະ? ຊິແລ້ວໄວຢູ່ບໍ່ແບບນີ້? ແລ້ວໄວຢູ່ ແລ້ວໄວຢູ່ແມ່ນບໍ່? ໂດຍ ໂຍເນາະ ເພື່ອຈະໄດ້ເຄື່ອນໄປອີກກໍເຕີບໜຶ່ງຢູ່ເດ້ເນາະ. ໂດຍ ເສຍມັນແປນເນາະ. ໂດຍ ແມ່ນແຫຼະພີ່ນ້ອງ ເສຍມັນແປນມັນກະເປັນຕາຢູ່ ແປນບໍ່ໄດ້ຍັງຂອງຕົວເອງ. ຂອງໝູ່ແປນໄປແລ້ວລະວ່າ. ສະບາຍດີບໍ່ວຽງ ສະບາຍດີບໍ່ວຽງຈ້າ. ລາວຈະໃຫ້ແປນໄປເລີຍເດ້ນີ້ນະ ໜ້າບ້ານເຮົາເດ້. ໜ້າບ້ານເຮົາເດ້ ແລ້ວກໍ ສາທຸແລ້ວຍ່າເອີຍ. ແປນໄປເລີຍ ໜ້າບ້ານງາມໄດ້ລາງວັນເດ້. ໂດຍ ແລ້ວກໍມ້ຽນມັນແປນເນາະ ແລ້ວກໍເນາະ. ກໍໂດຍ ມັນຍາກກໍຍາກເອີຍ ມັນຫົກຫຼາຍ. ມັນຫົກບໍ່? ຢ້ານງູເດ້ເນາະ. ໂດຍ ຢ້ານງູຢ້ານແງວໄດ້. ໂດຍ ພີ່ນ້ອງເອີຍ ເອົາ ເສຍ ມັນແປນເນາະ. ພີ່ນ້ອງເອີຍ ກະວ່າໄດ້ອັນວ່າສຽມໃຫຍ່ໆ ອະເນາະ. ໂດຍ ສຽມມັນແບບເປມໆ ຫັ້ນນະພີ່ນ້ອງເອີຍເນາະ ມັນກະເສຍໄດ້ຫຼາຍເນາະ ມັນກະເສຍໄດ້ກວ້າງກວ່າກັນ. ເຈົ້າ ພີ່ນ້ອງເອີຍ ເສຍຫຍ້າເສຍຕອງແລ້ວກໍໄດ້. ໂອ້ຍ ແຮງນັ່ງຄັກແຫຼະ. ນັ່ງໃສ່ເລີຍເນາະ. ໂດຍ ນັ່ງຍໍໆ ບໍ່ໄດ້ບາດນີ້. ຄືວ່າເຈັບແຂ້ງ ເຈັບແຂ້ງ ຄຶງບໍ່ໄດ້. ໂດຍ ຄ່ອຍເສຍໄປເທື່ອເລັກເທື່ອນ້ອຍເນາະ. ເອົາ ເສຍໄປເລື້ອຍໆ ເອົາ ແປະແລ້ວໜ້າບ້ານເຮົານີ້ຈັກໜ້ອຍນີ້ກະ. ເຮົາເຮັດເປັນຂອງເກົ່າໄວ້ ແລ້ວມັນຊິອ່າງໆ ກັນຂຶ້ນເລີຍ. ຍັງໜ້າບໍ່ວຽງ ບອກເພິ່ນວ່າຄຳເຮົາຈູດມັນບໍ່ໄໝ້ບໍ່ຫຍັງແຫຼະ ຂຸດຂຸມລົງເລິກໆ ແຫຼະ ເອົານີ້ລົງໄປຂຸມ ແລ້ວກໍຖົມໄປເລີຍ. ວ່າຖ້າເຮົາປະຄູນໆ ກັນຂຶ້ນນີ້ ມັນຊິອ່າງ ແລ້ວກໍຊະເຈື່ອນໄປຄືເກົ່າເນາະ. ເພາະມັນບໍ່ໄໝ້ເດ້ເນາະ. ແມ່ນ ມັນບໍ່ໄໝ້ພີ່ນ້ອງເອີຍ. ເບິ່ງສະພາບຄືນ້ອງຕຸກມື້ເພິ່ນມາແລກໆ ນີ້ແຫຼະພີ່ນ້ອງ. ບັດນີ້ມາຢູ່ນີ້ ທັນໄດ້ພໍເດືອນ ເງິນກໍມີໃຊ້ ເກີບກໍໄດ້ໃໝ່ ເກີບໂຕນີ້ກໍຖິ້ມບາດນີ້ ສູດຖິ້ມເລີຍ. ມັນແປນເດ້ລາວກໍໄດ້. ບາດນີ້ ປ້ອນເຂົ້າ ປ້ອນເຂົ້າ ບໍ່ເປັນຫຍັງ. ໂດຍ ປ້ອນເຂົ້າ ເພາະເດັກນ້ອຍປ້ອນເຂົ້າມັນກໍຕ້ອງໃຫ້ແບບນີ້ເປັນເລື່ອງທຳມະດາປົກກະຕິ. ແມ່ນໆໆ ທຳມະດາຂອງເດັກນ້ອຍເນາະ. ແມ່ນ ບໍ່ໃຫ້ເລີຍກໍ ໃຫ້ເອົາ ປົກກະຕິ ຖ້າບໍ່ໃຫ້ ປົກກະຕິກໍບໍ່ໃຫ້ເນາະ. ແມ່ນໆ ໃຫ້ເອົາສະໝອງເດ້ ສະຫຼາດຕົວະ. ໂດຍ ເວົ້າຢູ່ຄຳບໍ່ໃຫ້ນຳບໍ່ສະຫຼາດເດ້ເດັກນ້ອຍ. ແມ່ນໆ ເອົາ ພີ່ນ້ອງເອີຍເນາະ ຄືວ່າເພິ່ນເວົ້າບໍ່ໄດ້ເນາະ ເດັກນ້ອຍມີແຕ່ໄຫ້ພີ່ນ້ອງເອີຍເນາະ. ໄປຊະ ທາງບ່າວແຊນຈະຂໍໂຕໄປກ່ອນ ຜູ້ນ້ອງໄມ້ເພິ່ນກະອອກບໍ່ໄດ້ແລ້ວນີ້ເດ້ເນາະ. ຄັກຫຼາຍ ຄັກຫຼາຍ. ເອົາ ຂໍໂຕລ່ຳລາພໍ່ແມ່ພີ່ນ້ອງໄປກ່ອນເນາະ ຜິດພາດແນວໃດກໍຂໍໂທດຂໍອະໄພ. ສຳລັບມື້ນີ້ໄປແລ້ວພີ່ນ້ອງ ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສະບາຍດີ.